ເອົ້າ ພີ່ນ້ອງເອີຍ ມື້ນີ້ທາງບ່າວຈັນເຂົ້າມາຕາມນັດກັນໄວ້ເນາະ ພີ່ນ້ອງເນາະ. ມາມື້ວານນີ້ບໍ່ພໍ້ ໄປໃສມື້ວານນີ້? ໄປຂຶ້ນມັນຕົ້ນ. ໄປຂຶ້ນມັນຕົ້ນ. ໂດຍ. ໃສ່ຊ່ອຍແຮງເພິ່ນ. ໂດຍ. ເຈົ້າ ເຈົ້າ ສະບາຍດີອ້າຍ. ເຈົ້າ. ໂດຍ ອັນນີ້ແມ່ນເບີໃສ່ນ້ຳປະປາແມ່ນບໍ່ເນາະ? ເຈົ້າ ແມ່ນແລ້ວ. ພໍດີນ້ອງວ່າຢາກໃສ່ນ້ຳນະອ້າຍ ມັນຕ້ອງໃຊ້ຫຍັງແດ່ເນາະ ເປັນໄປໄດ້ບໍ່? ອໍ ຈາກກົງເຕີໃໝ່ບໍ່? ແມ່ນ ກົງເຕີໃໝ່ເລີຍນະ ເຂົ້າເຮືອນໃໝ່ເລີຍຫັ້ນນະເຈົ້າ. ຢູ່ບ້ານໃດເນາະ? ບ້ານເກ້ງຈອງເຈົ້າ. ມື້ນີ້ທາງບ່າວຈັນກະຊິຂໍໂຕເດີນທາງກ່ອນເນາະ. ບໍ່ມີຂອງຝາກ. ໄດ້ ບໍ່ມີຢາແລ້ວ. ໃຫ້ບ່າວເພິ່ງແລ້ວໄປນຳກັນ ຂີ່ລົດໄປຕັດກ້ວຍພຸ້ນ ແກ່ຫຼາຍເລີຍ. ໄກບໍ່? ບໍ່ໄດ້ໄກແຫຼະ. ຢູ່ໃສ? ນີ້ ຂຶ້ນພູນີ້ແຫຼະ ວິດພູ ພູນັ້ນຮອດພູ ເນາະ. ໂດຍ ມັນກໍໄກໂພດແລ້ວນີ້ພີ່ນ້ອງເອີຍ. ມີແຫຼະ ສອງເຄືອ ສາມເຄືອລະແກ່ເລີຍ. ມື້ໜ້າກ່ອນ ມື້ໜ້າກ່ອນເນາະ. ໂດຍ. ບໍ່ເປັນຫຍັງ ມື້ນີ້ເອົາ ມັນເຢັນແດ່ ມັນໜາວແດ່ ກໍຊິພາເມືອຕາເວັນແດ່ ຢ້ານມັນຄ່ຳເນາະ. ຊິວ່າລືມກໍແມ່ນພີ່ນ້ອງເອີຍ ພີ່ເພິ່ນຝາກເງິນມາແຕ່ມື້ຂຶ້ນມາແລກໆພຸ້ນແຫຼະ. ແລະທີນີ້ກະຊິວ່າສົ່ງມາໃຫ້ເຈົ້າໂດຍຕົງກໍບໍ່ແມ່ນເນາະ. ທາງພີ່ອານິສາເພິ່ນຝາກມາໃຫ້ບ່າວຈັນນີ້ ໂດຍ ເອົາໄປໃຫ້ນ້ອງຄົນໜຶ່ງ ພີ່ນ້ອງເອີຍ ນ້ອງອັນອາຍຸ 13 ປີ ຈັກເພິ່ນຊື່ຫຍັງພີ່ນ້ອງເອີຍ ທີ່ເພິ່ນອຸ້ມທ້ອງຫັ້ນນະ. ແລ້ວທາງບ່າວຈັນບໍ່ຮູ້ວ່າເພິ່ນຢູ່ບ້ານໃດເມືອງໃດບາດນີ້ນີ້ເນາະ. ບໍ່ຮູ້ ບໍ່ຈັກ ແລ້ວກະທັກຫາທາງບ່າວປິນດີ ເພິ່ນກະບໍ່ ຍັງງຽບໆຫັ້ນນະພີ່ນ້ອງເອີຍເດີ. ບ່າວຈັນກໍເລີຍແຈ້ງທາງພີ່ເພິ່ນໄປວ່າ ເປັນເຄສຂອງບ່າວປິນດີເພິ່ນເນາະ ບໍ່ຮູ້ບ້ານ ແລ້ວກະທາງບ່າວປິນດີເພິ່ນບໍ່ບອກບ້ານຫັ້ນນະພີ່ນ້ອງເອີຍເນາະ. ແຕ່ທີນີ້ທາງພີ່ເພິ່ນວ່າ ເອົ້າ ຈັ່ງຊັ້ນບໍ່ເປັນຫຍັງວ່າຊັ້ນ ເອົາ ຈັ່ງນັ້ນເອົາເງິນສ່ວນໂຕນີ້ເນາະ 1,000 ບາດນີ້ ມອບໃຫ້ເປັນຂອງຂວັນ ຫຼືວ່າລາງວັນໃຫ້ທາງບ່າວເຜິ້ງເຄີຍຫຼ້ານີ້ເດີ ວ່າຊັ້ນພີ່ນ້ອງເອີຍເນາະ. 1,000 ບາດເດີບ່າວເຜິ້ງເດີ ໂອ້ຍເນາະ ເນາະ. ໂອ້ຍ ພີ່ນ້ອງເອີຍ ໂທ້ ບັດມື້ໜາວກັນເນາະ ພີ່ນ້ອງເນາະ. ມື້ວານນີ້ຍັງບົ່ນວ່າເຫື່ອໄຫຼໄຄຍ້ອຍຢູ່ ພີ່ນ້ອງເອີຍ. ມື້ນີ້ ປ້າ ອາກາດດີເນາະ ລົມເຢັນໆ ພີ່ນ້ອງເອີຍເນາະ. ສ່ຽງກັບການເປັນຫວັດເປັນໄອແລ້ວແບບນີ້ ພີ່ນ້ອງເອີຍ. ແມ່ນ ໂອ້ ຈົນບໍ່ຈື່ ໂທ້ ປ່ຽນຫຼັງຄາໃໝ່ອັນນີ້ ພີ່ນ້ອງເອີຍ. ໃສໆໆ ມາເບິ່ງຢູ່ ມາເນາະ. ແມ່ນແລມໂບ້ຢູ່ບໍ່ນີ້ ພີ່ນ້ອງ? ມັນບໍ່ແມ່ນເດ້ນີ້ເນາະ. ໂທ້ ມາພີ້ ມາພີ້ ມາພີ້. ເອີຍ ມາແຕ່ໃສ ມາແຕ່ໃສ? ມາແຕ່ບ້ານດອນຫ້ອງ. ບໍ່ໄດ້ເຮັດວຽກເຮັດງານມື້ນີ້ ຢຸດ? ໂດຍ ໄປຢຸດ ໄປຫຼິ້ນຢູ່ເຮືອນພໍ່ເຖົ້າ. ວັນອາທິດມື້ນີ້ເນາະ. ໂດຍ. ງົດທຸກສິ່ງທຸກຢ່າງ. ໂດຍ. ໂທ້ ພີ່ນ້ອງເອີຍ. ເອົາ ກ່ອນອື່ນເນາະ ສະບາຍດີປ້າລຸງກ່ອນ ພີ່ນ້ອງເອີຍ. ໂດຍ ສະບາຍດີ ສະບາຍດີເນາະ ພີ່ນ້ອງເນາະ. ພໍ້ກັນອີກຄືເກົ່າກັບບ້ານແກ້ງຈອງ ມອງທະລຸປຸໂປ່ງ ພີ່ນ້ອງເອີຍ. ງາມບາດທີ່ນີ້ ເຮືອນຊານບ້ານຊ່ອງເນາະ ແລມໂບ້ເນາະ. ໂດຍ. ບ້ານນ້ອງວິຖືວ່າສຳເລັດເສັດສິ້ນເປັນທີ່ຮຽບຮ້ອຍ ພີ່ນ້ອງເອີຍເນາະ. ໃສຊະ ລູກວິເດ້ ມາພີ້ລະ. ເນາະ ໄປລັກອັນຖ່າຍຮູບກັນເລີຍນີ້ ພີ່ນ້ອງເອີຍ. ສະບາຍດີ ສະບາຍດີເນາະ. ເອົ້າ ເບິ່ງອັນນັ້ນລະບໍ່ ອັນໜິບໃສ່ແລມໂບ້ແລ້ວກັນ ພີ່ນ້ອງເອີຍເນາະ. ຢູ່ເຮືອນມື້ນີ້ ທາງເຈົ້າກໍໄດ້ເນາະ. ມື້ວານນີ້ເຫັນວ່າບໍ່ມີແນວກິນ ພີ່ນ້ອງເອີຍ. ມື້ນີ້ນີ້ເນາະ ໂດຍ ຊື້ໝີ່ມາໃຫ້ລູກວິເພິ່ນກ່ອນ ພີ່ນ້ອງເອີຍເນາະ. ໂທລະສັບ ອັນບໍ່ເອົາໃສ່ກະເປົານ້ອຍພາຍຂ້າງແດ່ອີ່ຫຼະເນາະ. ເງິນເສຍອັນນັ້ນ 120,000 ຝາກຢູ່ເຮືອນນີ້ເສຍໄປ. ໂຢ ໄປປະໄວ້ແນວໃດ? ຊິລົງຕະຫຼາດ 120,000 ອັນ ຊິລົງຕະຫຼາດຊິເຕີມເງິນເນັດເປັນເດືອນ. ວ່າເສຍແລ້ວກ່ອນແລ້ວ. ໂອ້ ໄປໜິບໄວ້ທຸກທີ່ໃຜວ່າເນາະ ເຂົາກໍເອົາແຫຼະ. ໂດຍ ຫຼາຍຄົນ ມັນກໍປິວເລີຍ ຄົນຫຼາຍຊ້ຳຂຶ້ນອອກເນາະ. ເອົາອັນນີ້ໄວ້ກ່ອນເນາະ. ເອົາເຂົ້າໄປໄວ້ກ່ອນເດີ ເອົາໄວ້ຕົ້ມກິນເດີ. ເອົາໄວ້ໃນເຮືອນພຸ້ນແຫຼະເນາະ ພີ່ນ້ອງເນາະ. ເອົາ ພີ່ນ້ອງເອີຍ ມື້ນີ້ທາງບ່າວຈັນເຂົ້າມາຕາມນັດກັນໄວ້ເນາະ ພີ່ນ້ອງເນາະ. ມາມື້ວານນີ້ບໍ່ພໍ້ ໄປໃສມື້ວານນີ້? ໄປຂຶ້ນມັນຕົ້ນ. ເອົາ ໄປຂຶ້ນມັນຕົ້ນ. ໂດຍ. ໃສ່ຊ່ອຍແຮງເພິ່ນ. ໂດຍ. ເນາະ ເປັນຈັ່ງໃດຊະເນາະ ເລື່ອງທີ່ໃຫ້ຝາກຝັງ ໃຫ້ຄຸຍ ໃຫ້ລົມເບິ່ງຫັ້ນນະ? ອ້າວ ມີແຕ່ອ້າຍແຫຼະໂທໄດ້. ເອົ້າ ຍັງບໍ່ໄດ້ຖາມບໍ່ ລາຄົງລາຄາ? ໂດຍ ເອົາແຫຼະ ເບີລາວ ໂທແລ້ວ. ເອົານຳມາຜູ້ບ້ານນີ້ເອົາ. ເລື່ອງລາຄານີ້ ບໍ່ໄດ້ຖາມບໍ່? ບໍ່ໄດ້ຖາມ ບໍ່ໄດ້ໂທຊ້ຳ. ເອົາ ໂທເບິ່ງຢູ່ ໂທເບິ່ງຢູ່ເນາະ. ຊິລົມນຳເພິ່ນເອງກໍໄດ້. ໂດຍ ມີເງິນຢູ່ບໍ່ໃນໂທລະສັບ? ມີ. ພີ່ນ້ອງເອີຍ ເນາະ. ເອົ້າ ພີ່ເນາະ ປິ່ນມາພີ່. ຢືນນີ້ແຫຼະ ຢືນນີ້ແຫຼະເນາະ ມັນໄດ້ວິວດີພີ່ນ້ອງເອີຍ. ເຢັນສະບາຍມື້ນີ້ເນາະ ນ້ອງວີເນາະ. ເຢັນແຮງ. ຢ່າລືມອາບນ້ຳເດີ. ເອົາ ມາພີ່ ມາຄຸຍນຳເພິ່ນກ່ອນ ເປີດລຳໂພງຢູ່. ນີ້ດັງລະ. ເອົາເບີນ້ຳພໍ່ບ້ານນີ້. ນ້ຳປະປາເນາະ. ໂດຍ. ເພິ່ນຊິຮັບສາຍຢູ່ບໍ່ລະບາດນີ້? ໄຟໄໝ້ໝົດເລີຍ. ອໍ ໄຟໄໝ້ອັນເຮືອນນັ້ນບໍ່? ນີ້ເດ້. ເຈົ້າ ເຈົ້າ ສະບາຍດີອ້າຍ. ເຈົ້າ. ໂດຍ ອັນນີ້ແມ່ນເບີໃສ່ນ້ຳປະປາແມ່ນບໍ່ເນາະ? ເຈົ້າ ແມ່ນແລ້ວ. ພໍດີນ້ອງວ່າຢາກໃສ່ນ້ຳນະອ້າຍ ມັນຕ້ອງໃຊ້ຫຍັງແດ່ເນາະ ເປັນໄປໄດ້ບໍ່? ອໍ ຕິດຕັ້ງກົງເຕີໃໝ່ບໍ່? ແມ່ນ ຢາກກົງເຕີໃໝ່ເລີຍນະ ເຂົ້າເຮືອນໃໝ່ເລີຍຫັ້ນນະເຈົ້າ. ຢູ່ບ້ານໃດເນາະ? ບ້ານເກ້ງຈອງເຈົ້າ. ໂອ້ ບ້ານເກ້ງຈອງ. ໂດຍ. ແຕ່ກໍຢາກຖາມນີ້ແຫຼະ ບາດນີ້ມັນລາຄົງລາຄາສ່ຳໃດເນາະ ເຂົ້າໃໝ່ເບິດເລີຍຫັ້ນນະ. ພ້ອມທັງເດີນອີ່ຫຍັງເຂົ້າເຮືອນ ພ້ອມໃຊ້ງານຫັ້ນແຫຼະເນາະ. ແມ່ນໆໆ. ໂດຍ. ປົກກະຕິ ແມ່ນ ມື້ອື່ນໄງນ້ອງເອົາໄປໄລ່ໃຫ້ເດີ. ອໍ ຕ້ອງໄລ່ຕົວຈິງກ່ອນເນາະ. ແມ່ນໆ ໄປເບິ່ງຈິງວ່າມັນໄກບໍ່ໄກ. ໂອ້ ຫ່າງຈາກທາງບໍ່ໄດ້ໄກອ້າຍເນາະ ປະມານ 40 ເມັດນີ້ແຫຼະ. ມື້ອື່ນເຈົ້າຢູ່ເຮືອນບໍ່ມື້ອື່ນ? ຊຸມເຈົ້າຢູ່ເຮືອນຢູ່ບໍ່ມື້ອື່ນ? ໂດຍ ມື້ ຢູ່ເຮືອນມື້ອື່ນ. ຢູ່ເຈົ້າ ຢູ່ເຈົ້າ ເຈົ້າຂອງເຮືອນເພິ່ນຢູ່ຢູ່. ພະນັກງານເຂົາໂທຫາເບີໂຕນີ້ເນາະ. ໂດຍ ເບີນີ້ແຫຼະເຈົ້າເນາະ ໂທມາເດີ. ໂອເຄ ໂອເຄ ມື້ອື່ນຊິໃຫ້ເຂົາເອົາໄປໄລ່ເດີ. ໂອ້ ຕ້ອງໄລ່ຕົວຈິງເນາະ. ໂອເຄ ອ້າຍ ຂອບໃຈຫຼາຍໆ. ໂອເຄ ໂອເຄ. ໂດຍ ໂດຍ. ອ້າວ ເນາະ ຍັງໃຫ້ຄຳຕອບບໍ່ໄດ້. ໂດຍ. ເພິ່ນຕ້ອງມາເບິ່ງກ່ອນ. ໂດຍ. ວ່າເພິ່ນນິ່ງເຂົ້າມາແຕ່ທາງພຸ້ນ ສາຍນ້ຳປະປາເນາະ ນິ່ງເຂົ້າມາມັນໄກສ່ຳໃດ. ໂດຍ. ເພິ່ນຊິໄລ່ໂຕທໍ່ເນາະ ເພິ່ນຈັ່ງຊິບອກໄດ້ວ່າມັນເບິດເທົ່າໃດຫັ້ນນະ. ໂດຍ. ມີແຕ່ມື້ນີ້ນັ້ນຊິກັບບ້ານນີ້ເດ້. ໂອ້ຍ ບໍ່ມີຂອງຝາກໃຫ້. ອ້າວ ບໍ່ມີອີກແລ້ວພີ່ນ້ອງເອີຍ. ບໍ່ເປັນຫຍັງ ບໍ່ເປັນຫຍັງ ບໍ່ເປັນຫຍັງເນາະ. ໂດຍ. ມີແຕ່ເຈົ້າຖ້າຄຸຍກັບເພິ່ນມື້ອື່ນ. ໂດຍ. ເດີ. ໂດຍ. ຄຸຍກັບເພິ່ນມື້ອື່ນແລ້ວກະມາຮອບໜ້າພຸ້ນແຫຼະ. ໂດຍ. ດຽວຊິຖາມເນາະ. ໂດຍ. ຄຳວ່າເພິ່ນບອກລາຄົງລາຄາສ່ຳນັ້ນສ່ຳນີ້ຮຽບຮ້ອຍແລ້ວກະໃຫ້ເຈົ້າເວົ້າວ່າ ດຽວຖາມທາງອ້າຍເພິ່ນກ່ອນເດີຊັ້ນເນາະ. ໂດຍ. ເພິ່ນຊິເຂົ້າໃຫ້ຢູ່ ແຕ່ວ່າເພິ່ນຊິໂອເຄບໍ່ລາຄານີ້ນະ ຊີ້ນະເນາະ. ໂດຍ. ແລ້ວກະຄຳນັ້ນກະໂທຫາບ່າວຈັນກໍໄດ້ ດຽວບ່າວຈັນຊິຈົດເບີໄວ້ໃຫ້. ໂດຍ. ເນາະ. ໂດຍ. ເອົາເບີໄວ້ ເອົາກົດເບີຢູ່. ຄຳວ່າເພິ່ນບອກປຶບແລ້ວກະເຈົ້າໂທຫາໂລດເດີ. ໂດຍ. ໂທຫາຂ້ອຍໂລດ. ເຮີ້ຍ ບາດນີ້ມັນປົດລັອກໄດ້ໃດກ່ອນ. ມາຖືໄມ. 98012087. ເອົາ ຕິດຢູ່ບໍ່? ໃຊ່ລະ ມິດຈີລີ ໂທລະສັບໃນລົດໄປເດີ. ເອີຍ ໂອເຄ 87 ນີ້ເດີ ທ້າຍມັນເດີ. ໂດຍ. ເບີຂ້ອຍເດີ. ໂດຍ. 087 ນີ້ເດີ. ໂດຍ. ເອົາເນາະ ຄັນເພິ່ນບອກລາຄົງລາຄາຮຽບຮ້ອຍແລ້ວກະໂທມາບອກຂ້ອຍ. ໂດຍ. ທາງຂ້ອຍຊິໄດ້ໂທຫາແຈ້ງທາງແມ່ນ້ອງບິເພິ່ນອີກເນາະ. ໂດຍ. ນ້ອງບິມາພີ້. ມາລະ. ໄດ້ຄຸຍນຳແມ່ເຈົ້າຢູ່ບໍ່? ເພິ່ນຄຸຍ ບໍ່ມີເງິນເນັດ. ມີເງິນເນັດ ເນັດເບິດ. ມັນຊິເປືອງອີ່ຫຼີບໍ່ເນັດເຈົ້າຫະເນາະ? ເດືອນໜຶ່ງເທົ່າໃດ? ໃຊ້ເປັນເດືອນ ແສນ ແສນໜຶ່ງ ບາງເທື່ອເຫຼືອ 70 ກໍໄດ້. ເຈັດບັດ 70. ໂອ້ ມັນກໍເສຍແລ້ວ ເສຍແລ້ວ ເງິນກໍເງິນບໍ່ມີແລ້ວບາດນີ້ເນາະ. ເອົາ ດຽວຊິເອົາເງິນໃຫ້ເຈົ້າ ໃຫ້ເຈົ້າໄປນັ້ນເດີ. ໂດຍ. ຊື້ບັດແລ້ວກໍໂທຫຼິ້ນນຳແມ່ເຈົ້າເດີ. ໂດຍ. ໂທບໍ່ໄດ້ເນາະ. ໂອ້ຍ ບາດນີ້ພີ່ນ້ອງເອີຍ ເບິ່ງ ບ່າວຊິເອົາເງິນໃຫ້ກ່ອນຈັກແສນໜຶ່ງ ໄປຊື້ເດີ. ໂດຍ. 10 ບັດພໍໄດ້ນີ້ ແສນໜຶ່ງນີ້ພີ່ນ້ອງເອີຍ. ເຈົ້າກໍໃຊ້ແບບປະຢັດປະຢັດເດ້ອີ່ຫຼ້າເດີເນາະ. ຫຼິ້ນ ບໍ່ຕ້ອງຫຼິ້ນຫຼາຍ ຫຼິ້ນພໍເປັນເວລາເນາະ. ປຶບເຂົ້າໄປແລ້ວກໍ ຕອນນີ້ນ້ອງບິຫຼິ້ນເລືອກແລ້ວ ບໍ່ໄດ້ຫຼິ້ນ. ໃຊ້ອັນບາງຄັ້ງບາງຄາວເບິ່ງແລ້ວກໍປິດໄວ້ເນາະ. ເອົາໄວ້ຊື້ບັດເຕີມເງິນເດີ. ເງິນທາງລະບ່າວນີ້ແຫຼະ ເອົາໃຫ້ເຈົ້າເດີເນາະ. ເບິ່ງ ຂອບໃຈກ່ອນ. ເອົາ ຂອບໃຈເບິ່ງຢູ່. ຂອບຄຸນຫຼາຍໆເດີ ທາງບ່າວຈັນ ທີ່ຊື້ ເອົາໃຫ້ເງິນ ຊື້ບັດເຕີມເງິນ ຊື້ບັດເຕີມເງິນ. ຕອນນີ້ຕໍ່ໄປ ໃຫ້ຍືນໃຫ້ຍາວ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ເຮັງໆ ປັງໆ ຕະຫຼອດໄປຕະຫຼອດຊີວິດ. ຂໍໃຫ້ໄດ້ສິ່ງໃດກະເຂົ້າມາໃຫ້ມັນມ່ວນ. ຂໍໃຫ້ເງິນໄຫຼມາເປັນມ່ວນໆ. ໂອ້ຍ ພີ່ນ້ອງເອີຍເນາະ. ເອົາເກັບໄວ້ເດີບັດນີ້ເດີ. ຈັບໄວ້ດີໆ ໄດ້ໃຫ້ເງິນເນາະ. ຊື້ເລີຍ ຊື້ 10 ບັດເລີຍ. ຊື້ມາໄວ້ແລ້ວກະເກັບໄວ້ດີໆ ບັດກະເນາະ. ເຕີມມື້ເລັກໆນ້ອຍໆ ເອົາມື້ຈຳເປັນຊະກ່ອນເນາະ. ອັນນີ້ສາຍນ້ຳນີ້ມາທາງໃດຊະນີ້ ລຳໂບ? ຊື້ເອົາ. ແລ້ວອັນຕໍ່ເອົາແຕ່ໂປມເຈົ້າພຸ້ນບໍ່? ໂດຍ ໂປມເອົາ. ອໍ ມາເຂົ້າຫ້ອງນ້ຳ. ໂດຍ ຖັງໜຶ່ງກະເຕັມແລ້ວ ນ້ຳກໍຂຸ່ນອີກ. ເບິດແລ້ວເນາະ. ໂດຍ ໝົດແລ້ວ. ອາໄສນ້ຳກິນກະຍັງບໍ່ມີອີກ ຫາຕິກຢູ່ພຸ້ນອີກ. ຕິກຢູ່ຫ້ວຍພຸ້ນ. ໂດຍ ເອົ້າ ພີ່ນ້ອງເອີຍເນາະ ກະນີ້ແຫຼະ ເຮືອນຊານບ້ານຊ່ອງຂອງແລມໂບ້ ກະຫຼາຍຄູ່ຫຼາຍຄົນກະເວົ້າອີກຄືເກົ່າເນາະ ແຕ່ວ່າຍັງຊິມີຂ່າວດີຢູ່ ກ່ຽວກັບບັນໄດເນາະ. ໂດຍ. ວ່າຂຶ້ນລົງຍາກວ່າຊັ້ນ ເຫັນເບິ່ງແລ້ວເພິ່ນວ່າ ໂອ້ ເລື່ອງບັນໄດນີ້ວ່າຊັ້ນເນາະ. ເພິ່ນວ່າຢາກຊ່ອຍຢູ່ ແຕ່ວ່າລໍກ່ອນ. ໂດຍ. ເນາະ. ໂດຍ. ກຳລັງໃຈເຂົາເດ້ ບອກລະວ່າແຕ່ມື້ນັ້ນນະ ລະວ່າຄິດເທົ່າວ່າຊິແຈ້ງຕົວໃດເນາະ ບໍ່ຮູ້ຄືກັນ. ເອົາ ລໍພີ່ເພິ່ນຈັກໜ້ອຍໜຶ່ງກ່ອນເນາະ. ໂດຍ. ເພິ່ນວ່າຢາກເຮັດບັນໄດໃຫ້ຢູ່ວ່າຊັ້ນ ພໍໄດ້ຂຶ້ນງ່າຍລົງງ່າຍ. ໂດຍ. ເນາະ. ແຕ່ມີແຕ່ເຈົ້າວ່າງກໍຍູ້ຂີ້ດິນມາຖົມໃຫ້ມັນພຽງກັນຫັ້ນແຫຼະກ່ອນເດີ. ໂດຍ. ຖ້າເດີ ມັນຈັ່ງງາມເດີ. ໂດຍ. ມື້ໜ້າຊິໄດ້ຖ່າຍໃຫ້ເພິ່ນເບິ່ງອີກເນາະ. ພີ່ນ້ອງເອີຍ ລູກເມຍໄປໃສຊະມື້ນີ້? ລູກເມຍໄປເຮືອນພໍ່ເຖົ້າແລ້ວ. ໄປເຮືອນພໍ່ເຖົ້າແລ້ວ. ໂດຍ ໄປຫຼິ້ນ. ເອີຍ ພີ່ນ້ອງເອີຍ ປ້າເພິ່ນກໍໄດ້ເນາະ ກັບເບິດຮຽນແລ້ວ. ເອົາ ຢູ່ທົນໄປກ່ອນເນາະ ແລມໂບ້ເນາະ. ໂດຍ. ນີ້ກໍຖືວ່າສົມບູນແລ້ວ ພີ່ນ້ອງເອີຍ ຖືວ່າງາມແລ້ວ ເຮືອນຊານກໍໄດ້. ໂດຍ. ແຜ່ນດິນແຜ່ນຫຍ້າກໍຖືວ່າພຽງຕໍ່ມົມ ບໍ່ຕ້ອງຢ້ານນ້ຳທຸ່ງນ້ຳຖ້ວມບາດທີນີ້ເນາະ. ງາມຫຼາຍບາດນີ້ ພີ່ນ້ອງເອີຍ. ຝົນຕົກ ນ້ຳເຂົ້າເຮືອນ. ໝ່ອງໃດ ມັນເຂົ້າໝ່ອງໃດ? ແຕ່ທາງ ມັນຕົກ ຫຼັງເຮືອນ ມັນຕົກຢູ່ຊາຊີ ຕົກຢູ່ສະໝັງ. ອໍ ມັນຕົກ ມັນບໍ່ວິດສະໝັງ. ໂດຍ. ຢ່າມັນດອກ ມັນເປັນນັ້ນ ມັນໄຫຼອອກຢູ່. ໂດຍ. ມັນຊິໄຫຼ ປັດເອົາ. ໂດຍ. ແລະ ບົວລະບັດເອົາ ເອົາໝ່ອງມັນຕົກໝ່ອງໃດກະເບິ່ງເອົາ ເພື່ອບໍ່ໃຫ້ນ້ຳມັນຂັງເຮືອນຂັງຊານກະເບິ່ງເອົາແດ່ເດີ. ໂດຍ. ຕິດຕາມ. ຕາມເບິ່ງກັນອີກພີ່ນ້ອງເອີຍເນາະ. ເອົາ ຈັ່ງຊັ້ນມື້ນີ້ທາງບ່າວຈັນກໍຊິຂໍໂຕເດີນທາງກ່ອນເນາະ. ບໍ່ມີຂອງຝາກ ໄດ້ ບໍ່ມີຢາແລ້ວ ໃຫ້ ໃຫ້ບ່າວເພິ່ງແຫຼະໄປນຳກັນ ຂີ່ລົດໄປຕັດກ້ວຍພຸ້ນ ແກ່ຫຼາຍເລີຍ. ໄກບໍ່? ບໍ່ໄດ້ໄກແຫຼະ. ຢູ່ໃສ? ນີ້ ຂຶ້ນພູນີ້ແຫຼະ ວິດພູ ພູນັ້ນຮອດພູ ເນາະ. ໂດຍ ມັນກໍໄກໂພດແລ້ວອັນນີ້ພີ່ນ້ອງເອີຍ. ມີແຫຼະສອງເຄືອສາມເຄືອລະແກ່ເລີຍ. ມື້ໜ້າກ່ອນ ມື້ໜ້າກ່ອນເນາະ. ໂດຍ ບໍ່ເປັນຫຍັງ ມື້ນີ້ເອົາ ມັນເຢັນແດ່ ມັນໜາວແດ່ ກໍຊິພາເມືອຕາເວັນແດ່ ຢ້ານມັນຄ່ຳເນາະ. ໂດຍ ເນາະ ນ້ອງວີເນາະ. ເຕີມເງິນແລ້ວກໍຄຸຍນຳເພິ່ນເດີ. ແມ່ເຈົ້ານອນແລ້ວບໍ່ມື້ນີ້? ນອນແລ້ວ. ໂດຍ ພີ່ນ້ອງ ກິນເຂົ້າແລ້ວ ມື້ນີ້ໄດ້ອາຫານກິນແລ້ວມື້ນີ້ນີ້. ກິນຫຍັງບາດນີ້? ກິນໝີ່ແຫຼະ. ຕົ້ມໝີ່ແລ້ວມື້ນີ້ເນາະ. ໝີ່ແດ່ ໝູແດ່ ແລະປາແດ່ ໄປດຳຄືນນີ້. ໂອ້ ມື້ນີ້ກໍໄປອີກແລ້ວ ໄປດຳອີກແລ້ວ. ໄປດຳປາ. ໂດຍ ໄດ້ພໍກິນກັບເມືອ ໄດ້ ໂອ້ຍ 2 ໜາວຊ້ຳພີ່ນ້ອງເອີຍເນາະ. ໂດຍ ຮ້ອນ ອັນໄຄຢູ່ ຍາມຮ້ອນນີ້ ຍາມໜາວນີ້ບໍ່ໄຫວເດ້ເນາະ. ລົງນ້ຳນີ້ ໂອ້ຍ ສັ່ນຢອກໆແລ້ວນີ້ພີ່ນ້ອງເອີຍເນາະ. ໂດຍ ຢູ່ເຮືອນກໍຍັງສັ່ນຢູ່. ອາບນ້ຳແຕ່ເວັນເດີ. ອາບນ້ຳແຕ່ເວັນ ແຕ່ເວັນເນາະ ຢ່າບໍ່ວ່າບໍ່ອາບເດີ ມາບໍ່ງາມໃນມື້ໜ້າເດີເນາະ. ເອົ້າ ໂອເຄ ຊັ້ນມື້ໜ້າພໍ້ກັນໃໝ່ເນາະ ມື້ນີ້ລາກ່ອນເດີ. ໂດຍ ສະບາຍດີ ສະບາຍດີໝົດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ໂດຍ ໄປ ສະບາຍດີ. ໄປເບິ່ງແມ່ເດີ. ໂດຍ ອັດໄວ້ພີ່ນ້ອງເອີຍ ມາເອົາໄມ້ຄືນກ່ອນ. ລົງມາ ເກັບໄວ້ເດີ ເງິນນຳເຮຍເດີເນາະ. ມາ ທາງບ່າວເຄີຍຫຼ້າເຮົາບາດນີ້ພີ່ນ້ອງເອີຍ ກັບບ້ານກ່ອນບາດນີ້ເນາະ. ເຈົ້າ. ໂອ້ຍ ພີ່ນ້ອງ ຈັກມື້ກໍເຮົາມາລອບນີ້? ມາແຕ່ວັນຄານ ພຸດ ພະຫັດ ສຸກ ເສົາ ອາທິດ 5 ມື້ໄດ້ລູກ. ເອົາ ມານັ່ງລົງກ່ອນເນາະ. ພີ່ນ້ອງເອີຍ ເມື່ອຍຢູ່ບໍ່? ເມື່ອຍບໍ່? ເມື່ອຍແຫຼະ ກໍທຳມະດາ ກໍຄືໃຊ້ຊີວິດປະຈຳວັນໄປນີ້ແຫຼະເນາະ. ພາເພິ່ນກິນເຂົ້າແຕ່ເຊົ້າພຸ້ນໃດ໋ພີ່ນ້ອງເອີຍ. ຕອນນີ້ບ່າຍ 3 ໂມງ ຍັງບໍ່ທັນໄດ້ກິນເຂົ້າຢູ່ມື້ນີ້ເນາະ. ໂດຍ ອ້າຍ ພີ່ນ້ອງເອີຍ ຫິວເລີຍເດ້ນີ້. ຫິວແລ້ວບໍ່? ດີແລ້ວ ເມືອຊື້ຢູ່ເຊໂປນແລ້ວກໍກິນນຳລົດນຳລາງເມືອເລີຍມື້ນີ້ເນາະ. ຄືເກົ່າຄືເດີມ ຄືເກົ່າຄືເດີມ. ເອົ້າ ພີ່ນ້ອງເອີຍເນາະ ກ່ອນຊິກັບບົງກັບບ້ານ ບ່າວຈັນກໍຊິວ່າລືມກໍແມ່ນ ພີ່ນ້ອງເອີຍ ພີ່ເພິ່ນຝາກເງິນມາແຕ່ມື້ຂຶ້ນມາແລກໆພຸ້ນແຫຼະ. ຂຶ້ນມາຕັ້ງແຕ່ມື້ເຮັດອັນນ່າ ຊື້ອຸປະກອນໃຫ້ທາງເຂົ້າຟືນເຂົ້າໄຟໃຫ້ທາງອັນນ້ອງວິເພິ່ນແຫຼະ ພີ່ນ້ອງເອີຍເນາະ. ແລະທີນີ້ກະຊິວ່າສົ່ງມາໃຫ້ເຈົ້າໂດຍຕົງກໍບໍ່ແມ່ນເນາະ. ເພິ່ນ ທາງພີ່ອານິສາເພິ່ນຝາກມາໃຫ້ບ່າວຈັນນີ້ ໂດຍ ເອົາໄປໃຫ້ນ້ອງຄົນໜຶ່ງ ພີ່ນ້ອງເອີຍ ນ້ອງອັນອາຍຸ 13 ປີ ຈັກເພິ່ນຊື່ຫຍັງ ພີ່ນ້ອງເອີຍ ທີ່ເພິ່ນອຸ້ມທ້ອງຫັ້ນນະ. ເປັນເຄສຂອງບ່າວບິນດີ້ເພິ່ນເນາະ 1,000 ບາດ ພີ່ນ້ອງເອີຍ. ແລ້ວທາງບ່າວຈັນບໍ່ຮູ້ວ່າເພິ່ນຢູ່ບ້ານໃດເມືອງໃດບາດນີ້ນີ້ເນາະ. ບໍ່ຮູ້ ບໍ່ຈັກ ແລ້ວກໍທັກຫາທາງບ່າວບິນດີ້ເພິ່ນກໍບໍ່ ຍັງງຽບໆຫັ້ນນະ ພີ່ນ້ອງເອີຍເດີ. ບ່າວຈັນກໍເລີຍແຈ້ງທາງພີ່ເພິ່ນໄປວ່າ ເປັນເຄສຂອງບ່າວບິນດີ້ເພິ່ນເນາະ ບໍ່ຮູ້ບ້ານ ແລ້ວກໍທາງບ່າວບິນດີ້ເພິ່ນບໍ່ບອກບ້ານຫັ້ນນະ ພີ່ນ້ອງເອີຍເນາະ. ແຕ່ທີນີ້ທາງພີ່ເພິ່ນວ່າ ເອົ້າ ຈັ່ງຊັ້ນບໍ່ເປັນຫຍັງ ວ່າຊັ້ນ. ເອົາ ຈັ່ງນັ້ນເອົາເງິນສ່ວນໂຕນີ້ເນາະ 1,000 ບາດນີ້ ມອບໃຫ້ເປັນຂອງຂວັນ ຫຼືວ່າລາງວັນໃຫ້ທາງບ່າວເຜິ້ງເຄີຍຫຼ້ານີ້ເດີ ວ່າຊັ້ນ ພີ່ນ້ອງເອີຍເນາະ. ເຫັນລາວຈັບຫັ້ນຈັບນີ້ ຊ່ອຍແບກຫາມຫຍັງຊ່ອຍເຈົ້າ ວ່າຊັ້ນ ພີ່ນ້ອງເອີຍເນາະ. ເອົາລາງວັນໃຫ້ລາວແດ່ ພໍລາວມີກຳລັງໃຈ ວ່າຊັ້ນ ພີ່ນ້ອງເອີຍ. ໂດຍ ໂດຍ ເນາະ. ເອົາເນາະ ກໍຊິເປັນເງິນກ້ອນແລກຂອງບ່າວເຜິ້ງເທົ່ານັ້ນແຫຼະຊະ ພີ່ນ້ອງເອີຍ. ໂດຍ ເນາະ 1,000 ບາດເດີບ່າວເຜິ້ງເດີ. ໂອ້ຍເນາະ ເນາະ ເອົາເກັບໄວ້ ພີ່ນ້ອງເອີຍເນາະ. ເອົາເມືອໃຫ້ຊື້ ຊິຊື້ຫຍັງບາດນີ້ ເມືອບ້ານເມືອເຮືອນ ຫາລູກຫາເມຍ ຄິດຢ່າງແລກເລີຍ. ນົມກັບແພມເພີດແຫຼະໃຫ້ລູກເນາະ. ມາມື້ກີ້ນີ້ກໍພໍດີເລີຍແຫຼະເນາະ ກ່ອງໜຶ່ງ ງານກໍມາຊື້ໄປໄວ້ແລ້ວກໍ ມື້ນີ້ຈັກຊິເຫຼືອຫຼືບໍ່ເນາະ. ພໍດີເນາະ ພໍດີແລ້ວບາດນີ້. ຂໍຂອບອົກຂອບໃຈທາງແມ່ອາລິສາເພິ່ນຫຼາຍໆເນາະ. ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ພີ່ນ້ອງເນາະ. ໃຫ້ຢູ່ດີມີແຮງ ເປັນຮົ່ມໂພຮົ່ມໄຊ ໃຫ້ລູກໃຫ້ຫຼານຍາວໆນານ ພີ່ນ້ອງເນາະ. ໂດຍ ສາທຸ ໂດຍເນາະ. ເອົາ ໃຊ້ໃຫ້ເປັນປະໂຫຍດເດີເງິນເດີ. ໂດຍ ເນາະ ຮອດລູກຮອດເມຍໄດ໋. ໂດຍ ພໍດີແຫຼະ ຢ່າເຮັດມັນເຫ່ຍເດ້ຫັ້ນ ພີ່ນ້ອງເອີຍເນາະ. ໃຫ້ລູກ ສາວຫຼ້າພີ່ນ້ອງເອີຍເນາະ. ລູກສາວຫຼ້າບໍ່ນີ້ ບໍ່ເອົາອີກບໍ່? ລູກສາວຫຼ້າຖ້າລູກອີກເດ້ ຖ້ານ້ອງ ລູກສາວຫຼ້າຖ້ານ້ອງເນາະ. ພໍແລ້ວ ຜູ້ດຽວກັນເນາະ. ໂດຍເນາະ ລ້ຽງບໍ່ກຸ້ມແລ້ວຫັ້ນກໍໄດ້. ເຈົ້າ. ໂອ້ຍ ພີ່ນ້ອງເອີຍ ດີໃຈຢູ່ບໍ່ໄດ້ເງິນນີ້? ກະດີໃຈແຫຼະເນາະ. ໂດຍ ຫາກໍໄດ້ ອັນວ່າຊິໄດ້ຄັ້ງນີ້ກໍບໍ່ແມ່ນໄດ້ລູກ. ມີສອງເທື່ອເລີຍເດ້ ຂ້ອຍມອບໃຫ້ເນາະ. ລອບໜຶ່ງກໍຂອງທາງແມ່ຈັນກັບພໍ່ລັບເພິ່ນ ເນາະ. ເຈົ້າ ເຈົ້າ. ເຮືອນສາວອ້ວນ ສາວອ້ວນເພິ່ນສ້ອມແຊມຕອນນັ້ນ ຊ່ອຍເພິ່ນມອບໃຫ້ຢູ່ຕອນນັ້ນກໍໄດ້. ເຈົ້າ. 500,000 ກີບ ຄັ້ງທີສອງພີ່ນ້ອງເນາະ. ຂໍຂອບມຸກຂອບໃຈຫຼາຍໆເນາະ. ກໍໄດ້ເປັນນີ້ແຫຼະ ຄ່ານົມລູກພີ່ນ້ອງເນາະ. ເອົາຂຶ້ນມາເບິ່ງຢູ່ຊັ້ນເນາະ ເອົານີ້ຂຶ້ນມາກ່ອນ. ເອົາ ພີ່ນ້ອງເອີຍເນາະ ເກັບໄວ້ ເກັບໄວ້ ໄປ ພາກັນເດີນທາງໄດ້ບາດນີ້ພີ່ນ້ອງເອີຍ ກັບບ້ານກັບຊ່ອງຊະບາດນີ້ພີ່ນ້ອງເອີຍເນາະ. ຢູ່ນຳລູກນຳເມຍກ່ອນ ດຽວຈັ່ງຂຶ້ນມາສູ່ວຽກສູ່ງານຕໍ່ເນາະ. ໄປ ສະບາຍດີພີ່ນ້ອງເອີຍ ເບິດສູ່ຄູ່ສູ່ຄົນ. ເມືອປະເດີ ປ້າເດີ. ເນາະ ນັ່ງເຝົ້າອັນຢູ່ນີ້ຖ້າພີ່ນ້ອງເອີຍ ທາງປ້າເພິ່ນກໍໄດ້ເນາະ. ເອົາ ໂອເຄ ທາງບ່າວຈັນກໍຂອບບຸນຂອບຄຸນພີ່ນ້ອງເອີຍເນາະ ພີ່ອາລິສາຫຼາຍໆ ທີ່ສົ່ງຜ່ານທາງຊ່ອງຂອງບ່າວຈັນໂດຍຕະຫຼອດມາ ບໍ່ວ່າເປັນການຊ່ວຍເຫຼືອສ້າງບ້ານເຮືອນຊານເນາະ ຈົນເຮືອນນ້ອງວິເພິ່ນຈົນແລ້ວສົມບູນພີ່ນ້ອງເອີຍເນາະ. ກະຖືວ່ານ້ອງວິກະຖືວ່າເປັນຜູ້ທີ່ໂຊກດີ ແລະກະມີບຸນພໍສົມຄວນພີ່ນ້ອງເອີຍ ທີ່ຖືກອົກຖືກໃຈທາງພີ່ເພິ່ນເນາະ. ກະບໍ່ມີຫຍັງຕອບແທນທາງບ່າວຈັນກໍໄດ້ ມີແຕ່ຄຳຂອບບຸນຂອບຄຸນ ຂໍຂອບມຸກຂອບໃຈທາງເອື້ອຍຫຼາຍໆເດີເນາະ ພີ່ນ້ອງເນາະ. ໃຫ້ຢູ່ເຢັນເປັນສຸກ ໃຫ້ສຸກກາຍສະບາຍໃຈເນາະ. ປາດຖະໜາສິ່ງໃດກໍຂໍໃຫ້ສົມໃຈປາດຖະໜາ ຫຼັບໄດ້ເງິນໝື່ນ ຕື່ນຂໍໃຫ້ໄດ້ເງິນແສນເນາະພີ່ນ້ອງ. ເອົາ ມື້ນີ້ທາງບ່າວຈັນຂໍໂຕລາກ່ອນພີ່ນ້ອງເອີຍ ພໍ້ກັນໃໝ່ອີກໂອກາດໜ້າເນາະ. ຄລິບນີ້ລາແລ້ວພີ່ນ້ອງ ສະບາຍດີ ສະຫວັດດີເບິດສູ່ຄູ່ສູ່ຄົນ. ລຸ້ນກັນພີ່ນ້ອງເນາະ ການເຂົ້າໄຟ ເຂົ້ານ້ຳໃຫ້ນ້ອງວິຊິເບິດເທົ່າໃດພີ່ນ້ອງເອີຍເນາະ. ດຽວຊິລາຍງານແຈ້ງທາງພີ່ເພິ່ນໄປອີກ ເພິ່ນວ່າຢາກເຂົ້ານ້ຳໃຫ້ວ່າຊັ້ນ ຈັກຊິເບິດເທົ່າໃດເນາະພີ່ນ້ອງເນາະ. ໄປ ລາກ່ອນ ຄລິບນີ້ສະບາຍດີເດີ.